ສະບາຍດີເດີທຸກຄົນ ສະຫວັດດີຕອນແລງເນາະທຸກຄົນ ຈາກສວນຈະຕຸຈັກປະເທດໄທທຸກຄົນ ກຸງເທບເນາະ. ມື້ນີ້ກົບກໍຊິມາເລາະເບິ່ງເຄື່ອງແຫຼະ ເລາະຊັອບປິງ ເພາະວ່າເຮົາຊິໄປ ຈັກໜ້ອຍກໍຮອດສົງການແລ້ວເດ້ທຸກຄົນ ປີໃໝ່ເນາະ. ມື້ນີ້ເປັນວັນທີ 11 ທຸກຄົນ ເວລາ 10 ໂມງປາຍ 19 ທຸກຄົນ. ມື້ອື່ນນີ້ຢູ່ໄທນີ້ເລີ່ມແລ້ວເດ້ນີ້ ວັນທີສົງການ. ໄປ ໄປເລາະກັນຕິເຮົາ. ແຫວນເວີນອັນນີ້ເຈາະອັນນີ້ເດ້ ພໍດີລະ. ອັນນີ້ກົບເຫ່ຍ ອັນນີ້ທຸກຄົນ ນີ້ຊິປ່ຽນຈິວ ປ່ຽນຈິວກ່ອນ. ປ່ຽນຈິວແລ້ວທຸກຄົນ ຮຽບຮ້ອຍ ປ່ຽນໃໝ່. ໄປ ບັດນີ້ເລາະຊື້ເຄື່ອງກ່ອນ ຊື້ເຄື່ອງປີໃໝ່. ອັນນີ້ຈະເປີດເສົາອາທິດບໍ່ ຕາມກົບເບິ່ງຂໍ້ມູນມານະທຸກຄົນ. ສົ່ງເສື້ອປີໃໝ່ ງາມເລີຍນີ້ ໄປຕົງເສື້ອແລ້ວ. ນີ້ເສື້ອໃໝ່ ເອົາໂລດແຫຼະ 200 ບາດນະ ເຄື່ອງຫຼາຍເລີຍ. ທຸກຄົນ ຊື້ອັນນີ້ໃສ່ຫຼຽນເນາະ ຫຼຽນບາດ 10 ບາດ 7000 ກີບເນາະ 7000 ກີບ. ເບິ່ງວ່າເຮົາຊິໄດ້ເຄື່ອງຫຍັງແດ່. ໂສ້ງຊ້າງນີ້ເດ້ 100 ບາດ ໄປຕົງ ວ່າເຮົາຊິໃສ່ອັນປີໃໝ່ເດ້. ຜູ້ຍິງຕິນີ້ເນາະ ຜູ້ຍິງ ຜູ້ຍິງ ອັນນີ້ຜູ້ຍິງຜູ້ຊາຍໃສ່ໄດ້ ວ່າຟຣີໄຊນີ້ ຟຣີໄຊໄດ້ ເຮົາໃສ່ປີໃໝ່ເດ້. ໃສ່ເບິ່ງດູ ເລືອກຊ່ວຍແດ່ຕິ. ຕອນນີ້ 11 ໂມງເຄິ່ງນະທຸກຄົນ ກໍຈະເລີ່ມປິດແລ້ວ. ຝັ່ງນີ້ເດ້ ເອົາເລືອກເຄື່ອງກ່ອນ. ຂາສັ້ນບໍ່ວະ? ໄດ້ໂສ້ງຊ້າງສາມໂຕກັບເສື້ອຊ້າງທຸກຄົນ 500 ບາດ. ເລາະອີກ ເຂົາເຈົ້າເລີ່ມປິດແລ້ວເດ້. ໃຫຍ່ເນາະທຸກຄົນ ກົບມາແຕ່ສະໄໝນັ້ນພຸ້ນນະ ທີ່ວ່າເຂົ້າໄປທາງໃນ. ຕອນນີ້ກໍເລີ່ມປິດແລ້ວ. ຂອງກິນອີ່ຫຍັງກໍຫຼາຍເນາະ ວຽນໄປນີ້. ເອົາຫຍັງ? ໄວ້ຕົງ ໝາກໄມ້ ໝາກໄມ້ລວມ. ໂອ້ ຢູ່ນີ້ເຂົາເຈົ້າຫຼິ້ນປີໃໝ່ແລ້ວໄດ໋ທຸກຄົນ ວັນທີ 11 ເນາະ. ພວກເຮົາຍັງບໍ່ມີເກີບນີ້ ຕ້ອງໄປຊື້ເກີບ ມີແຕ່ເກີບອັນນີ້. ເອົາເລີຍດິນີ້ ເອົາເລີຍນະ. ເສື້ອເທ່ເດ້. ເອົາຊອກຊື້ຫຍັງໄປກິນເນາະ ໄອ້ເນາະ. ແຕ່ວ່າເລາະເບິ່ງເຄື່ອງກ່ອນຊະ ຢາກໄດ້ເກີບນີ້ນະ ໄປຊອກຊື້ເກີບ ບໍ່ມີເກີບໃສ່ເນາະທຸກຄົນ. ແດດເຢັນເດ້ ກິນແລ້ວແຫຼະ ຢາກໃຫ້ກິນແລ້ວແຫຼະ. ໄດ້ໝາກມ່ວງ. ໂອ້ ຂອງກິນຫຼາຍຄັກ. ໝາກມ່ວງບໍ? ເຈົ້າປາແດກ ເກັກຮວຍ. ໄປໆໆ ຊັ້ນ ຢ້ານເຈັບທ້ອງ. ເບຍຂາຍກໍມີຄົບເນາະ. ຄົນເຂົາເຈົ້າທາແປ້ງ ເຂົາກໍຫຼິ້ນນ້ຳກັນ. ໄປຊອກຊື້ເກີບກ່ອນອັນນີ້ນະ. ເບິ່ງ ໂອ້ ຄົນຫຼາຍໄດ໋ ມີແຕ່ຕ່າງຊາດນະທຸກຄົນ ມາລໍຊື້ເຄື່ອງ. ເກີບເນາະ ໄປຊື້ລອງເທົາກັນທຸກຄົນ ເກີບໃສ່ປີໃໝ່. ອີແຕະກໍໄດ້ເນາະ ເຮົາຊິໃສ່ອີແຕະ ເກີບຄີບ ເອົາເກີບຄີບກໍໄດ້ນະ. ໂອ້ ໃຫຍ່ເນາະ ໃຫຍ່ເວີຍ ຈະຕຸຈັກ ເປີດແຕ່ເສົາອາທິດເດີທຸກຄົນ. ເດ້ ອັນຖົງນ້ຳນີ້ໄດ້ມີແລ້ວຫວາ? ບໍ່ ຮະ? ບໍ່ມີກໍເອົາແຫຼະເວີຍ. 40 ບາດບໍ? ເບິ່ງເຄື່ອງຫຼາຍເນາະທຸກຄົນ. ໂອ້ ເສຍດາຍພວກເຮົາມາຄ່ຳໂພດ. ແວ່ນຕອກແວ່ນຕາ ອາຫານອີ່ຫຍັງມີຄົບ. ສຽງເພງບັກດັງໆເນາະ. ຊອກເກີບ ມັນບໍ່ມີເກີບອີແຕະເນາະ ບໍ່ມີອີແຕະເວີຍ. ຮ້ານປິດຫຼາຍແລ້ວເນາະ ຫາເກີບຍັງບໍ່ໄດ້ທຸກຄົນ. ເກີບ ກົບຢາກໄດ້ເກີບອີແຕະຊື່ໆນະ ເກີບຄີບນະ. ໄປເບິ່ງມັນມີແຕ່ແບບຄີບແບບ 500 ບາດຊີ້ ມັນກະແພງໂພດເນາະ. ເອົາໄວ້ໃສ່ແບບປີໃໝ່ອັນນີ້ຊື່ໆນະ. ອັນນັ້ນກໍບໍ່ມີເນາະ ໂສ້ງ ໂສ້ງທີ່ວ່າຖືກໆ ໄວ້ໃສ່ປີໃໝ່ ຂາສັ້ນ. Massage massage. Hello, massage welcome. Hello. Massage welcome. ໃຫຍ່ເດ້. ໂອ້ ຄັນມາໄວກວ່ານີ້ນີ້ຄືຊິເຫັນຫຼາຍເດ້ ເຂົາຈັບປືນຈັບຫຍັງ ປີໃໝ່ລະ. ຊອກເກີບກ່ອນນະ ເກີບອີແຕະນີ້ນະ. ອັນນີ້ອາຫານ. ໂອ້ ໃຫຍ່ແຮງ. ກໍມັນເຄີຍເຂົ້າໄປເລາະຢູ່ໃນໃນເທື່ອໜຶ່ງທຸກຄົນ ແຕ່ສະໄໝນັ້ນພຸ້ນ. ດຽວນີ້ແບບລະແວກນີ້ຕອນຄ່ຳຍັງບໍ່ເຄີຍມາເລາະຈັກເທື່ອ. ພວກໂທລະສັບພວກນັ້ນ ໂອ້ ເສຍດາຍ ອັນນີ້ລະແວກນີ້ປິດ. ເກີບຄີບ ເກີບຄີບຫາຍາກເນາະ. ປິດເບິດແລ້ວເດ້. ຕົວລະ 100 ຕົວລະ 100. ປິດເບິດລະ. ຝັ່ງນີ້ກໍປິດເບິດລະ ຫຼືວ່າມັນຊາຍຫ້ອມໄປ ຍັງເປີດຢູ່ບໍ່? ດຽວລອງເບິ່ງຫ້ອມນີ້ກ່ອນ. ຕະຫຼາດນັດຈະຕຸຈັກ Weekend Market ປິດແລ້ວຝັ່ງນີ້ກະ. ຢູ່ພື້ນນີ້ເຂົາເຈົ້າຫຼິ້ນນ້ຳເລີຍເດ້ທຸກຄົນ ປຽກລະ. ເທົ່າໃດວະນີ້? 60 ບາດ. 60 ບາດ ໝາກໄມ້ລວມເນາະ. ໄປ ພື້ນປຽກລະ. ມີຂອງກິນຢູ່ພີ່ນ້ອງ. ຕະຫຼາດນັດຈະຕຸຈັກ ຈະຕຸຈັກ Weekend Market ທາງເຂົ້າສອງ. ໝາກກ້ຽງ ບາດເນາະ 60 ບາດ. ອັນນີ້ກໍໄປເຫັນຢູ່ຢູໂຣບຫັ້ນນະ ແພງເດ້. ໝາກໄມ້ລວມຈັ່ງຊີ້ ຫຼາຍຈັ່ງຊີ້ແພງ. ບໍ່ແປກໃຈເຂົາມາໄທເຂົາເຈົ້າມັກໝາກໄມ້ຖືກ ຖ້າທຽບກັບຢູໂຣບ. ແມ່ນຫຍັງ ກີວີອີກ. ໄປ. ໄມ້ຖືກ ອາຫານຖືກ ຄົນເຟຣນລີ ທ່ອງທ່ຽວກໍເລີຍມັກ. ປຽກເດ້ທຸກຄົນ. ກິນຫວາ? ມີກ໋ວຍຕຽວຊ່ອງໜຶ່ງ. ເອີ ໄປ ກິນຕາມສັ່ງກໍໄດ້ນະ ຢາກກິນກະເພົາໄຂ່ດາວ. ໄປ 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 ແບບນີ້ແຫຼະ. ຢາກ ປິດແລ້ວຕິ? ພຸ້ນໂຕະນັ່ງຮ້ານນີ້. ເພົາໝູກອບ. ເມນູຄ່ະ. ກະເພົາໝູກອບໄຂ່ດາວ. ກະເພົາທຸກຄົນ. ໂອ້ໂຫ ຈັກບາດບໍ່ ຍັງບໍ່ມີລາຄາບອກເນາະ. ມາກິນເຂົ້າກັນທຸກຄົນ. ກະເພົາ ກະເພົາຈັ່ງຊີ້ນີ້ ມັນແບບແຣນດອມນະທຸກຄົນ. ເຮົາບໍ່ຮູ້ວ່າຮ້ານນີ້ແຊບຫຼືບໍ່ແຊບ. ອັນນີ້ກິນຢູ່ແຖວຈະຕຸຈັກເດ້. ໄດ້ຢູ່ ຕ້ອງພິກນ້ຳປາ. ກິນກະເພົາລ່າສຸດແຕ່ຢູ່ປະເທດໃດວະ? ເຢຍລະມັນ. 500 ບາດ. ຈານ 500. ພິກນ້ຳປາ. ຮອບດຶກນະ 12 ໂມງເຄິ່ງໄດ້. ຕອນນີ້ກໍກັບມາຮອດໝ່ອງພັກແລ້ວ ວ່າຊິພາກັນໄປກິນເບຍ ແຕ່ຜູ້ໃດກໍເມື່ອຍເນາະ ເລີຍມານັ່ງກິນຢູ່ຫ້ອງ. ໄດ້ເກີບອີແຕ່ມາຄົນລະຄູ່. ມື້ອື່ນພວກເຮົາຈະໄປເລາະເນາະ. ອີແຕ່ ຄັກຫວາ? ໂອເຄເລີຍ ໃສ່ສະບາຍເລີຍ. ປົກກະຕິກໍມາທ່ຽວຫັ້ນຈະເອົາອີແຕະຕິດກະເປົາ ແຕ່ວ່າເຮົາໄປຢູໂຣບກໍເລີຍວ່າ ໂອ້ ມັນໜ້າຈະບໍ່ມີ ບໍ່ໄດ້ໃສ່ ແຕ່ກໍເອົາໄວ້ໃສ່ຢູ່ໝ່ອງພັກອີ່ຫຍັງທຸກຄົນ. ເອົາ ເຈີກັນຄລິບໜ້າທຸກຄົນ. ມື້ນີ້ກໍເລາະຈະຕຸຈັກກິນເຂົ້າ ແລ້ວກໍມາກິນເບຍຕໍ່ຢູ່ຫ້ອງເນາະ. ບາຍບາຍ ເຈີກັນຄລິບໜ້າທຸກຄົນ.